ກະຖືວ່າຕອນນີ້ກະເສັດສິ້ນເປັນທີ່ລຽບຮ້ອຍເນາະ. ທາງຊ່າງເພິ່ນກະຖືວ່າເລີ່ມເກັບອຸປະກອນແລ້ວ. ຫຼັງຈາກທີ່ເກັບອຸປະກອນແລ້ວ ກະມີແຕ່ວ່າທຳຄວາມສະອາດແຖວໆນີ້ເນາະ. ກະຖືວ່າເສັດສິ້ນນະພີ່ນ້ອງເອີຍ ມື້ນີ້ນະ ເພາະວ່າເສົາເພິ່ນກະເຮັດແລ້ວແລ້ວເດ້ ເຫຼືອແຄ່ເອົາປະຕູຊຸບເຂົ້ານີ້ກະຖືວ່າແລ້ວແລ້ວມື້ນີ້. ກະມາຮອດເຮືອນຮອດຊານເພິ່ນເປັນທີ່ລຽບຮ້ອຍເນາະ. ອັນນີ້ຄືຊິເປັນເຮືອນຊານລ້ານແປ້ນຂອງເພິ່ນເນາະພີ່ນ້ອງ. ດຽວໃຫ້ FC ເບິ່ງໄປນຳກັນເນາະ ເພາະວ່າກ່ອນເພິ່ນຈະຊ່ວຍເຫຼືອ ເພິ່ນຕ້ອງເຫັນເຮືອນເຫັນຊານກ່ອນຫັ້ນນະ ວ່າເປັນຈັ່ງໃດຈັ່ງໃດຫັ້ນແຫຼະພີ່ນ້ອງເອີຍ. ທາງນາຍບ້ານເພິ່ນກະແນະນຳຫຼາຍມື້ແລ້ວແຫຼະ ແຕ່ວ່າຍັງບໍ່ແລ້ວວຽກແລ້ວງານຢູ່ພຸ້ນຫັ້ນນະ. ໂດຍ ກະເລີຍຍັງບໍ່ທັນມີເວລາ ຫຼືວ່າບໍ່ທັນມີໂອກາດໄດ້ເຂົ້າມາຫາທາງຄອບຄົວທາງເອື້ອຍເພິ່ນ ຫຼືວ່າທາງເອື້ອຍນີ້ເປັນເມຍຊ່າງເຊເດ້ເນາະ. ໂດຍ ແມ່ນແຫຼະ. ທາງຊ່າງເຊນະເປັນລູກນາຍບ້ານບໍ່? ເປັນຫຼານຊາຍ. ເປັນຫຼານ. ໂດຍ ອໍ ເປັນຫຼານລູກຂອງອັນເອື້ອຍ. ຄິດວ່າເພິ່ນເປັນລູກແທ້ໆ ບໍ່ແມ່ນເນາະ? ບໍ່. ເພິ່ນເປັນຫຼານ. ຄຳວ່າລູກແທ້ໆ ກະຊິວ່າເຄິ່ງໜຶ່ງກະໄດ້ ເພາະວ່າເພິ່ນລ້ຽງ. ເພິ່ນລ້ຽງອ້າຍເຊ. ກະນີ້ແຫຼະ ເພິ່ນວ່າ ໂອ້ ຢາກແນະນຳໃຫ້ມາຖ່າຍທາງຊ່າງເຊແດ່ເດີ ບ່າວແອນເພິ່ນວ່າ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເລື່ອງນ້ຳບາດານບໍ່? ໂດຍ. ປັດຈຸບັນນີ້ຂາດເລື່ອງນ້ຳບາດານ ພີ່ນ້ອງເອີຍ. ຂາດນ້ຳ. ຄັນຊິເວົ້າເລື່ອງຂາດ ມັນກະຂາດຫຼາຍຢ່າງ ແຕ່ວ່າຢາກຂໍແຕ່ບາດານນີ້ແຫຼະ. ໂດຍ. ຢາກຂໍແຕ່ນ້ຳສ້າງຫັ້ນແຫຼະ ເພາະວ່າໃນໝູ່ບ້ານເຮົານີ້ເພິ່ນກະມີເບິດທຸກໜ່ວຍເນາະ ທຸກຫຼັງຄານະ. ໂດຍ. ກະວ່າຢາກໄດ້ຄືໝູ່ຫັ້ນແຫຼະ ແຕ່ວ່າຫາເງິນມັນກະບໍ່ພໍຊິໄດ້ຫັ້ນນະ. ໂດຍ. ຄັນຫາ ຄືເລື່ອງຊ່ວຍນີ້ກະ ບ່າວແອນກະຊິເວົ້າຈັ່ງຊີ້ເດີ. ໂດຍ. ກະສຸດແລ້ວແຕ່ວາດສະໜາຂອງເຮົາ. ແມ່ນໆໆ. ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຫັ້ນນະ. ໂດຍ. ຖ້າວ່າເພິ່ນສົງສານເຮົາ ເພິ່ນກະຊ່ວຍເຮົາຫັ້ນນະ. ໂດຍ. ເອົາ ພີ່ນ້ອງເອີຍ ກະຖືວ່າຕອນນີ້ກະເສັດສິ້ນເປັນທີ່ລຽບຮ້ອຍເນາະ. ທາງຊ່າງເພິ່ນກະຖືວ່າເລີ່ມເກັບອຸປະກອນແລ້ວ. ຫຼັງຈາກທີ່ເກັບອຸປະກອນແລ້ວ ກະມີແຕ່ວ່າທຳຄວາມສະອາດແຖວໆນີ້ເນາະ. ກະຖືວ່າເສັດສິ້ນນະພີ່ນ້ອງເອີຍ ມື້ນີ້ນະ ເພາະວ່າເສົາເພິ່ນກະເຮັດແລ້ວແລ້ວເດ້ ເຫຼືອແຄ່ເອົາປະຕູຊຸບເຂົ້ານີ້ກະຖືວ່າແລ້ວແລ້ວມື້ນີ້. ຄຳ ຕອນບ່າຍມັນເຂົ້າຢູ່. ເປັນຫຍັງຊິເປັນກໍຕອນບ່າຍ? ໄດ້ຢູ່ດອກ ມັນບໍ່ອອກດອກ. ກໍຕອນບ່າຍ ກໍຕອນບ່າຍເປັນຈັ່ງໃດ? ສາບແລ້ວແຕ່ວານນີ້ບໍ່ ນີ້ຫຼືມື້ນີ້? ແມ່ນ. ເອົາ ຖືວ່າເມືອມື້ແລງນີ້ເກັບກວາດໃຫ້ເພິ່ນອີກບໍ່ນີ້ກະໄດ້? ແມ່ນ. ຊ່າງບໍ່ເກັບກວາດ ຫຼືເຈົ້າຂອງບ້ານ? ຊ່າງແຫຼະ. ຊ່າງສົ່ງງານມື້ແລງນີ້. ແມ່ນ. ຮັບເງິນພ້ອມເນາະ. ໂອ້ຍ ເງິນນະເບິດແລ້ວ ເງິນນະ. ເບິດໄວແທ້ ເວົ້າແລ້ວເບິດ. ເອົາເບິດໄດ້ເງິນນະ. ເອົາ ບັດນີ້ກະດຽວຊິໄປທາງເຮືອນອ້າຍເຊເພິ່ນກ່ອນພີ່ນ້ອງເອີຍ. ດຽວຈຶ່ງກັບມາເຮືອນແມ່ຕູ້ແກ້ວ ມີລາງວັນມາໃຫ້ແມ່ຕູ້ແກ້ວ ຫຼັງຈາກທີ່ແມ່ຕູ້ແກ້ວບໍ່ໄດ້ຢູ່ຫຼາຍມື້ນະ. ເອົາລາງວັນມາໃຫ້ແມ່ຕູ້ແກ້ວກ່ອນ. ສະບາຍດີ. ນີ້ແຫຼະ ເວົ້າໄປ ວ່າເປັນໄຂ້ເປັນໂຊ. ອໍ ເຈັບແຂ້ວບໍ່? ເຈັບແຂ້ວບໍ່? ແຂ້ວເປັນເມື່ອຍເປັນອິດນີ້ແລ້ວ. ອໍ ເຂົ້າປ່າເຂົ້າດົງຫາໜໍ່ໄມ້ຂາຍບໍ່ໄດ້ຢູ່. ດຽວໄປເຮືອນທາງຊ່າງເຊເພິ່ນກ່ອນ. ໂດຍ ໂດຍ. ເຫັນທາງນາຍບ້ານເພິ່ນແນະນຳວ່າຢາກໃຫ້ໄປຖ່າຍທາງຄອບຄົວອັນຊ່າງເຊເພິ່ນຫັ້ນແຫຼະເນາະ. ເພາະວ່າວຽກເຮົາກະຍັງບໍ່ທັນແລ້ວທາງນີ້ຫັ້ນນະພີ່ນ້ອງເອີຍ ກະເລີຍວ່າຍັງບໍ່ທັນໄດ້ໄປ ກະຍັງບໍ່ເຄີຍໄປຫາເພິ່ນຈັກເທື່ອດອກ. ດຽວຊິໄປເບິ່ງກ່ອນ ເພາະວ່າຄືວ່າໄດ້ຍິນເພິ່ນວ່າຢາກໄດ້ນ້ຳບາດານຫັ້ນນະພີ່ນ້ອງເອີຍ. ກະນີ້ກະສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນເດີພີ່ນ້ອງເອີຍ. ເຮົາກະຊ່ວຍເຫຼືອຫຍັງບໍ່ໄດ້ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ວຍຫັ້ນນະ. ຖ້າວ່າເພິ່ນຊ່ວຍກະດີໃຈນຳ ອັນນີ້ກະບໍ່ມີບັນຫາພີ່ນ້ອງ. ຕອນນີ້ກະມາຮອດເຮືອນຮອດຊານເພິ່ນເປັນທີ່ລຽບຮ້ອຍເນາະ. ອັນນີ້ຄືໜ້າຈະແມ່ນເຂດດິນເພິ່ນບໍ່ເນາະພີ່ນ້ອງເນາະ. ກຳລັງເຮັດຮົ້ວນີ້ໜ້າຊິແມ່ນຢູ່ໃດ໋ນີ້. ໜ້າຈະໄປນີ້ບໍ່ ຫຼືວ່າຈັ່ງໃດເນາະ. ໂຕນີ້ບ່າວແອນກະຍັງບໍ່ແນ່ໃຈ. ອັນນີ້ຄືຊິເປັນເຮືອນຊານລ້ານແປ້ນຂອງເພິ່ນເນາະພີ່ນ້ອງ. ດຽວໃຫ້ FC ເບິ່ງໄປນຳກັນເນາະ ເພາະວ່າກ່ອນເພິ່ນຈະຊ່ວຍເຫຼືອ ເພິ່ນຕ້ອງເຫັນເຮືອນເຫັນຊານກ່ອນຫັ້ນນະ ວ່າເປັນຈັ່ງໃດຈັ່ງໃດຫັ້ນແຫຼະພີ່ນ້ອງເອີຍ. ຈະເປັນເຮືອນຊົງແຕ່ກີ້ບໍ່ ໂຕ ຕົວນີ້ເນາະ ທາງເຮົາກໍຍັງບໍ່ແນ່ໃຈເດີພີ່ນ້ອງເອີຍ. ໂອ້ໂທ້ ຄືຈົ່ງຍາວແທ້ຄອນບັດນີ້ ມັນບໍ່ທົບບໍ່ນີ້? ຍັງບໍ່ທັນໄດ້ແລ້ວ. ອໍ ຍັງບໍ່ໄດ້ຕັດບໍ່? ຍັງຊິຕັດຢູ່ບໍ່? ຕັດນະ. ເອົາ ນີ້ແຫຼະພີ່ນ້ອງເອີຍ ຄອບຄົວເຮືອນຊານເພິ່ນ. ສະບາຍດີເອື້ອຍ ສະບາຍດີຫຳ. ສະບາຍດີເດ້ລູກ. ໂອ້ຍ ນີ້ລະພີ່ນ້ອງເອີຍ ກະທາງນາຍບ້ານເພິ່ນກະແນະນຳຫຼາຍມື້ແລ້ວແຫຼະ ແຕ່ວ່າຍັງບໍ່ແລ້ວວຽກແລ້ວງານຢູ່ພຸ້ນຫັ້ນນະ. ໂດຍ ກໍເລີຍຍັງບໍ່ທັນມີເວລາ ຫຼືວ່າບໍ່ທັນມີໂອກາດໄດ້ເຂົ້າມາຫາທາງຄອບຄົວທາງເອື້ອຍເພິ່ນ ຫຼືວ່າທາງເອື້ອຍນີ້ເປັນເມຍຊ່າງເຊເດ້ເນາະ. ໂດຍ ແມ່ນແຫຼະ. ທາງຊ່າງເຊນະເປັນລູກນາຍບ້ານບໍ່? ເປັນຫຼານຊາຍ. ເປັນຫຼານ. ໂດຍ ອໍ ເປັນຫຼານລູກຂອງອັນເອື້ອຍ. ຄິດວ່າເພິ່ນເປັນລູກແທ້ໆ ບໍ່ແມ່ນເນາະ? ບໍ່. ເພິ່ນເປັນຫຼານ. ຄຳວ່າລູກແທ້ໆ ກະຊິວ່າເຄິ່ງໜຶ່ງກໍໄດ້ ເພາະວ່າເພິ່ນລ້ຽງ. ເພິ່ນລ້ຽງອ້າຍເຊນະ ແຕ່ຍັງນ້ອຍໆພຸ້ນແຫຼະ. ຈົນອ້າຍເຊເປັນບ່າວ ໄດ້ລູກໄດ້ເມຍແລ້ວ ເພິ່ນຈະນັ້ນບາດນີ້. ແຕ່ວ່າເພິ່ນເຄີຍຢູ່ນຳກັນຫັ້ນນະ ຂ້ອຍກໍບໍ່ໄດ້ນັ້ນດອກ ບໍ່ຮູ້ເລິກປານໃດດອກ. ໄດ້ຍິນແຕ່ວ່າເພິ່ນໄດ້ລ້ຽງໄດ້ຫຍັງຫັ້ນນະ ສຳລູກເພິ່ນ. ໂດຍ ໂດຍ ກໍຄືແຕ່ກ່ອນນີ້ທາງເອື້ອຍນະຢູ່ໃສຊະ? ຢູ່ໃນບ້ານ. ຢູ່ເຮືອນຢູ່ກາງບ້ານພຸ້ນ. ໄດ້ຍ້າຍມາຢູ່ນີ້. ແມ່ນ. ຄືເຮືອນນີ້ໄດ້ຊື້ຈາກເພິ່ນບໍ່ນີ້? ແມ່ນ ຊື້ເຮືອນເກົ່າເພິ່ນ. ຊື້ເທົ່າໃດນີ້ເອື້ອຍ? ອັນເງິນກີບ 35 ລ້ານ. ຖືວ່າໄມ້ນີ້ໃຫຍ່ແຮງເນາະ. ແມ່ນ ເຮືອນແຕ່ກີ້ນະ. ໄມ້ຄືວ່າໜາອີ່ຫຼີເດ້. ແຕ່ນັ້ນ ແມ່ນແຫຼະ ມີແຕ່ໄມ້ດີໆເບິດ. ໂດຍ ໂດຍ ກໍນີ້ແຫຼະ ເພິ່ນວ່າ ໂອ້ ຢາກແນະນຳໃຫ້ມາຖ່າຍທາງຊ່າງເຊແດ່ເດີ ບ່າວແອນເພິ່ນວ່າ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເລື່ອງນ້ຳບາດານບໍ່? ໂດຍ. ປັດຈຸບັນນີ້ຂາດເລື່ອງນ້ຳບາດານ ພີ່ນ້ອງເອີຍ. ຂາດນ້ຳ ຄັນຊິເວົ້າເລື່ອງຂາດ ມັນກໍຂາດຫຼາຍຢ່າງ ແຕ່ວ່າຢາກຂໍແຕ່ບາດານນີ້ແຫຼະ. ໂດຍ. ຢາກຂໍແຕ່ນ້ຳສ້າງຫັ້ນແຫຼະ ເພາະວ່າໃນໝູ່ບ້ານເຮົານີ້ເພິ່ນກໍມີເບິດທຸກໜ່ວຍເນາະ ທຸກຫຼັງຄານະ. ໂດຍ. ກໍວ່າຢາກໄດ້ຄືໝູ່ຫັ້ນແຫຼະ ແຕ່ວ່າຫາເງິນມັນກໍບໍ່ພໍຊິໄດ້ຫັ້ນນະ. ໂດຍ. ຄັນຫາມາໄດ້ກໍລາຍໃຊ້ລາຍຈ່າຍເຮົາກໍຫຼາຍ ເຮົາກໍມີໜີ້ມີສິນອີ່ຫຍັງຫັ້ນແຫຼະ ເຮົາກໍ ໂດຍ. ໃນສິ່ງທີ່ເຮົາບອກບໍ່ໄດ້ ມັນກໍຫຼາຍແນວເນາະ ມັນໜີ້ສິນເຮົາຫັ້ນແຫຼະ. ກໍຄືເລື່ອງຊ່ວຍນີ້ກໍ ບ່າວແອນກໍຊິເວົ້າຈັ່ງຊີ້ເດີ. ໂດຍ. ກໍສຸດແລ້ວແຕ່ວາດສະໜາຂອງເຮົາ. ແມ່ນໆໆ. ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຫັ້ນນະ. ໂດຍ. ຖ້າວ່າເພິ່ນສົງສານເຮົາ ເພິ່ນກໍຊ່ວຍເຮົາຫັ້ນນະ. ໂດຍ. ບໍ່ແມ່ນວ່າເພິ່ນຊ່ວຍເບິດທຸກຄອບຄົວ. ແມ່ນ. ບໍ່ແມ່ນວ່າເພິ່ນຊິໄດ້ຍ້ອນຢູທູບເບີຫັ້ນນະ. ໂດຍ ແມ່ນແຫຼະ. ມີແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນສະເໜີມາ ເຮົາກໍແຄ່ທຳຕາມໜ້າທີ່ເພິ່ນຫັ້ນນະ. ບໍ່ແມ່ນວ່ານີ້ໆ ເຮົາຢາກໃຫ້ຄອບຄົວນີ້ໄດ້ຫັ້ນນະ ເພິ່ນກໍບໍ່ຊ່ວຍເດ້. ກໍແມ່ນແຫຼະ. ຖ້າວ່າເພິ່ນບໍ່ຢາກຊ່ວຍ. ແມ່ນ ເຂົ້າໃຈ ຕົວນີ້ຂ້ອຍກໍເຂົ້າໃຈຢູ່. ອັນນີ້ແຄ່ບອກໄວ້ຫັ້ນນະ ວ່າຈັກໜ້ອຍພັດ ໂອ້ ເຫັນເຂົາໄປຖ່າຍຄືວ່າບໍ່ມາຈັກເທື່ອຫັ້ນນະ ຫັ້ນນະ. ຫຼາຍຄົນກໍຊິແບບນັ້ນແຫຼະ. ຫຼາຍຄົນ ບາງທີຄອງເດ້. ເຂົ້າໃຈຢູ່ຕົວນີ້. ອັນນີ້ກໍບອກໄວ້ລ່ວງໜ້າຫັ້ນນະ. ວາດສະໜາເຮົາເນາະ ວ່າ ແມ່ນ ເພິ່ນຊິເອັນດູເຮົາບໍ່ ເພິ່ນຊິນັ້ນເຮົາບໍ່ຫັ້ນນະ. ຖ້າວ່າເພິ່ນຊ່ວຍເຮົາອີ່ຫຼີກໍ ໂອ້ ໂອ້ຍ ບ່າວແອນກໍດີໃຈນຳຫັ້ນນະ. ໂດຍ ດີໃຈ ເຫັນທຸກຄົນໄດ້ນີ້ ບ່າວແອນດີໃຈນຳເບິດເດ້. ໂດຍ. ຖືວ່າ ເອົ້າ ເພິ່ນໄດ້ກໍສ່ຳເຮົາໄດ້ຫັ້ນນະ ເຮົາຊ່ວຍເພິ່ນ ຊ່ວຍຖ່າຍຄລິບໃຫ້ເພິ່ນເບິ່ງ. ໂດຍ. ແລ້ວເພິ່ນກໍໄດ້ໄປ ໂອ້ ກໍຖືວ່າ ເອົ້າ ຖືວ່າເພິ່ນກໍມີນ້ຳໃຊ້ຫັ້ນນະ. ໂດຍ. ຄືໃນເຮືອນຊານນີ້ມີຈັກຄົນຢູ່ປັດຈຸບັນນີ້? ມີຫ້າຄົນ. ລູກຈັກຄົນນະ? ຫົກຄົນເນາະ ລູກສີ່ຄົນ. ພໍ່ກັບແມ່. ໂດຍ ລູກສີ່ຄົນ ແລ້ວກໍພໍ່ກັບແມ່. ແລ້ວກໍໄດ້ເຮັດໄຮ່ເຮັດນາບໍ່ຊະ? ບໍ່ໄດ້ເຮັດ. ນີ້ນະ ແຕ່ລະປີນະເຮັດນຳຍ່າ. ແຕ່ປີນີ້ແຫຼະຕັດສິນໃຈວ່າບໍ່ໄດ້ເຮັດ ແບບວ່າໜຶ່ງມາເຮົາກໍມີພາລະຫຼາຍນະ. ໃຜກໍບໍ່ຮູ້ນຳເຮົາເນາະ. ແລ້ວບາດນີ້ຄຳວ່າແລ້ວເຮືອນອັນທີ່ອ້າຍເຊໄປເຮັດແລ້ວແຫຼະ ແລ້ວກໍເຮັດເຮືອນນ້ອງໂອແລ້ວ ແລ້ວວ່າຊິຫາທາງໄປ ວ່າໃຫ້ອ້າຍເຊໄປແຖວຕາເຄາະຕາແຂກພຸ້ນແຫຼະ ບ່ອນນັ້ນມັນມີງານຫັ້ນນະ ແບບວ່າເຮົາກໍຈະຫາຕິດຕໍ່ໄວ້ແລ້ວ. ໄປງານກໍ່ສ້າງນີ້ບໍ່? ແມ່ນ ງານກໍ່ສ້າງ. ເຫັນແບບຫາງານໃນເຟສໃນຫຍັງ ໂທຄຸຍເພິ່ນວ່າມາໂລດຊັ້ນນະ. ແລ້ວແລ້ວເຮືອນທີ່ອ້າຍເຊໄປເຮັດຫຼັງກ່ອນນັ້ນແຫຼະ ແລ້ວກະແລ້ວເຮືອນນ້ອງໂອນີ້ກະຫາທາງໄປວ່າ ເພາະວ່າຢູ່ມັນກະບໍ່ມີງານເນາະ ຍາມນີ້ຊ່ວງນີ້. ແມ່ນໆ ບ້ານເຮົາມັນ ມີແຕ່ຄົນເຮັດໄຮ່ເຮັດນາຫັ້ນນະ ບໍ່ມີການມີງານ. ຖ້າຢູ່ມັນກະຄືເວົ້າຫັ້ນແຫຼະ ໃຜບໍ່ຮູ້ນຳເຮົາເນາະ ພາລະໃນເຮືອນຫັ້ນນະ ເລື່ອງເງິນເລື່ອງຄຳນີ້ແຫຼະ. ແມ່ນ. ແຕ່ເຮືອນນີ້ກະຍັງເປັນໜີ້ເພິ່ນຢູ່ໄດ໋ນີ້. ເປັນໜີ້ເທົ່າໃດນະ? ກະຍັງບໍ່ຫຼາຍດອກ ຍັງ 1,100,000. ອໍ ແລະເງິນທີ່ອ້າຍເຊເຮັດເຮືອນຫຼັງນັ້ນກໍເບີກໄປໃຊ້ໜີ້ເຮືອນນີ້ຈົນບໍ່ໄດ້ຍັງ. ເຮັດງານຟຣີນະ ເຮືອນຫຼັງນັ້ນກໍ ໃກ້ຊິແລ້ວແລ້ວບໍ່ຊະ? ຍັງແຕ່ສາບ ມຸງອີ່ຫຍັງແລ້ວແລ້ວ. ຄືວ່າຍັງເຫຼືອແຕ່ສາບເນາະ ຍັງແຕ່ສາບ. ໄປເຮັດງານໃຫ້ເພິ່ນກໍເຮັດງານບໍ່ໄດ້ເງິນ ແລ້ວຈັ່ງວ່າດີໃຈໄດ້ຮັບງານນີ້ ຮັບປູ່ເພິ່ນຮັບອັນງານນີ້ໃຫ້ນະ ໄດ້ເຮັດ ພວກເຮົາໄດ້ມີເງິນ ສອງງານຢູ່ເດ້ ຊື້ຢູ່ຊື້ກິນແດ່. ແມ່ນ ນັ້ນແຫຼະ ອາໄສວ່າໄດ້ເງິນເຮືອນຫຼັງນີ້ແລ້ວ ເຮົາຊິໄປໝູນໄປເຮັດເຮືອນຫຼັງນັ້ນ ເພາະຄືນັ້ນມັນເບິດເງິນເລີຍເດ້. ແມ່ນ ໆ ເອົາເບີກມາໃຊ້ໜີ້ໃຊ້ສິນເພິ່ນລະ. ເຮັດຮົ້ວຈັກເທົ່າໃດ? ເຮັດຮົ້ວບໍ່? ແມ່ນ ອັນ ຄືວ່າ 8,000 ບໍ່? 8,400 ບໍ່? ແລ້ວກໍປະຕູອີກ 5,000 ນະ. ແລ້ວບາດນີ້ ເງິນສ່ວນນັ້ນເຮົາກໍບໍ່ໄດ້ຜູ້ດຽວຫັ້ນນະ ເຮົາກໍຈ້າງໝູ່ມາເຮັດນຳ ມີຫຼາຍຄົນເນາະ. ແມ່ນ ຄືເບີກນຳບ່າວລາວວານຊືນນີ້ກໍ 5,000 ກໍໄດ້ໃຫ້ເຂົາຄົນລະ 2,000. ຊ່າງເພິ່ນນັ້ນໄດ້ພັນດຽວ. ເອົ້າ ຜູ້ຊ່າງຄືວ່າໄດ້ພັນດຽວນະ? ເພາະວ່າເຮົາຍັງເອົາເງິນບໍ່ເບິດ ເພາະວ່າເຮົາຕ້ອງໃຫ້ລູກນ້ອງກ່ອນ. ເບິດແລ້ວຊ່າງເອົາຕາມຫຼັງ. ແມ່ນ. ບາດນີ້ເອົາຕາມຫຼັງແບບໃຫ້ເຂົາກ່ອນນະ. ເອົາພັນໜຶ່ງກ່ອນ. ໃຫ້ລູກນ້ອງໄປກ່ອນ. ນັ່ງລົງ ນັ່ງລົງ. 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 ນັ່ງລົງກ່ອນ ນັ່ງລົງກ່ອນ. ລູກຫຼ້າບໍ່ນີ້ນະ? ໂດຍ. ຫຼ້າ. ແລະປັດຈຸບັນນີ້ໃຊ້ນ້ຳໃຊ້ໃນຢູ່ໃສ? ອັນມື້ຄືນນີ້ໄປເອົາຢູ່ສ້າງແມ່ຕູ້ແກ້ວ. ອັນໃຊ້ປະຈຳນະ ໃຊ້ຢູ່ເຮືອນຫຼັງນັ້ນ. ເປັນເຮືອນຍ່າພຸ້ນ? ບໍ່ ບໍ່ ເຮືອນຫຼັງນີ້. ຫຼັງນີ້ບໍ່? ແມ່ນ. ເພິ່ນມີນ້ຳສ້າງບໍ່ຫຼັງນີ້ກໍໄດ້? ມີ. ໃຊ້ປະຈຳເລີຍແຫຼະ ອັນຕັ້ງແຕ່ອອກມາຢູ່ແລ້ວເຮືອນຫຼັງນັ້ນນະ. ຫຼັງນີ້ກໍມີນ້ຳສ້າງເນາະ. ບາດນີ້ ບາດນີ້ໃຊ້ສ້າງບ່າວໂອນຳ. ບາດນີ້ເພິ່ນເຮັດປະຕູອີ່ຫຍັງແລ້ວເນາະ ກໍບໍ່ກ້າເຂົ້າໄປໃຊ້ແລ້ວບາດນີ້. ບໍ່ຢາກລົບກວນເພິ່ນ. ແມ່ນ ວ່າຊັ້ນຊະ. ແຕ່ອອກມາແລ້ວ. ໂດຍ. ບໍ່ແອນກໍເຫັນຢູ່ຕອນບໍ່ແອນມາຖ່າຍຄລິບບ້ານນ້ອງແຕ່ເນາະ ຕອນທີ່ເຮົາອອກມາເຮັດຢູ່ໃໝ່ໆເນາະ. ແມ່ນ. ໂອ້ ວ່າເພິ່ນເຮັດເຮືອນຫຼັງໃຫຍ່ຢູ່ວ່າ. ແຕ່ທາງແມ່ຕູ້ແກ້ວເພິ່ນກໍວ່າ ໂອ້ ເພິ່ນຊື້ເຮືອນເກົ່າເຂົາຫັ້ນນະ. ຊື້ເຮືອນເກົ່າເຂົາ. ຕອນຢູ່ນຳເພິ່ນມັນກໍງາມຫັ້ນແຫຼະເນາະ ເພິ່ນມີໃສ່ລູກຕອກລູກຕິ່ງອີ່ສັງຫັ້ນແຫຼະ. ບາດນີ້ເຮົາມ້າງມາ ເຮົາມາຍຶດເຂົ້າ ບາດນີ້ຢູ່ນຳເພິ່ນມັນຫຼັງໃຫຍ່ແຮງເດ້. ເພິ່ນມີເສົາທາງໜ້າອີກສາມເສົາ ແຕ່ວ່າສຸຂ້ອຍຍັງບໍ່ໄດ້ເຮັດຂຶ້ນ ແຕ່ເສົາທາງໜ້າກອງໄວ້ນະ. ໂອ້ ຢູ່ນຳເພິ່ນນະມັນເປັນຫຼັງກວ້າງຫຼັງໃຫຍ່ ໃຜກໍວ່າພໍຊື້ພໍຊື້ຫັ້ນນະ. ກະເງິນຄຳກະບໍ່ໄດ້ມີດອກ ພາກັນຢືມມາຊື້ນີ້ແຫຼະ. ແຕ່ກໍຢາກໄດ້ເຮືອນເນາະ ໃຫ້ລູກໃຫ້ເຕົ້າຢູ່ ເພາະວ່າຊັ້ນຊະ. ລູກກະຫຼາຍແລ້ວ ເຮືອນຊານກະບໍ່ມີຢູ່ ພາກັນຊື້. ແມ່ນໆໆ ສຳຄັນທີ່ສຸດກໍຄືບ່ອນຢູ່ອາໄສເຮົານີ້ແຫຼະ. ເຮົາບໍ່ມີບ່ອນຢູ່ອາໄສນີ້ ຫ້ວຍ ມັນຍາກໃດ໋. ມີແຕ່ວ່າມີບ່ອນຢູ່ອາໄສກະດີແລ້ວນະ. ເປີດຮອດໄດ້ທີ່ເລີຍ. ເຮືອນຊານກະພໍໄດ້ຢູ່ເນາະ. ໂດຍ ສ່ຳນີ້ກໍໄດ້ ບໍ່ແມ່ນວ່າ ພໍໄດ້ຢູ່ ຊິເຖິງວ່າຂາດແຄນຂະໜາດນັ້ນ ພີ່ນ້ອງເອີຍ. ກະທີ່ສຳຄັນເພິ່ນວ່າຢາກໄດ້ນ້ຳບາດານນີ້ແຫຼະເນາະ. ໂຕນີ້ໂຕ່ງໄວ້ໃຊ້ບໍ່ ຫຼືວ່າໂຕ່ງກິນອັນນີ້ນະ? ໄວ້ໃຊ້. ນີ້ແຫຼະພີ່ນ້ອງເອີຍ ລຳບາກເດ້. ລາຄານ້ຳບາດານກໍ 8,000 ເນາະ. ເພື່ອຈະໄດ້ເງິນ 8,000 ກໍຫ້ວຍ. ນັ້ນແຫຼະ ບາງຄົນກໍຄິດວ່າ ຊ່າງເຊຮັບງານຫຼາຍໝ່ອງ ເຮັດງານດຸ ຄືບໍ່ມີເງິນ ຄືບໍ່ຖາງສ້າງ. ເຮົາມັນລາຍໄດ້ລາຍຈ່າຍມັນຫຼາຍຫັ້ນນະ ລາຍຈ່າຍມັນຫຼາຍກວ່າລາຍໄດ້. ເຮົາມາເຮົາໄປໃຊ້ຫັ້ນໃຊ້ນີ້ ມັນບໍ່ພໍຊິໄດ້ມາຖາງຫັ້ນນະ. ກໍຄືງານເຮືອນບ່າວໂອໄດ້ເຮັດກຳແພງນີ້ 8,000 ນະ ແທນທີ່ໝູ່ວ່າພໍໄດ້ເດ້ຫະ. ມັນພັດບໍ່ຄືເຮົາຄິດຫັ້ນນະ. ໂດຍ ບໍ່ຄືທີ່ເພິ່ນຄິດ. ບາດນີ້ເຮົາໄດ້ມາ ເຮົາພັດປັນໝູ່ນຳ ໄວ້ໃຊ້ນຳຫັ້ນນະ ມັນຫຼາຍທາງໄປ ມັນໂດດບໍ່ພໍຊິໄດ້ຖາງສ້າງກໍໄດ້. ໂດຍ ໂດຍ ແມ່ນໆໆ. ເປີດຮອດໃຫ້ນ້ອງ. ເປີດແລ້ວ. ຖ້າແມ່ນຖາງນີ້ຖາງ ຖ້າແມ່ນເຈາະນ້ຳບາດານເຈາະທາງຫຼັງພຸ້ນແຫຼະເນາະ. ຂ້ອຍວ່າຢາກເຈາະຢູ່ນີ້. ສົມມຸດວ່າໄດ້ເດີ ພີ່ນ້ອງເອີຍ ນີ້ແຫຼະ ທາງເອື້ອຍລາວວ່າຢາກເຈາະຢູ່ນີ້ເນາະ. ເອົາ ກໍມີແຕ່ວ່າຟັງໄປພີ່ນ້ອງເອີຍ ມີຂ່າວມີຂ່າວກໍຈັ່ງວ່າກັນໃໝ່ເນາະ. ຄັນມີຂ່າວດີນີ້ບ່າວແອນມາແຈ້ງໂລດດອກ ບໍ່ຍາກ. ໂດຍ ໂດຍ. ໂດຍ ນອກຈາກວ່າມັນບໍ່ມີຂ່າວດີນະ ມັນຍາກ. ໂດຍ. ຄັນມີຂ່າວດີ ໂອ້ຍ ເມືອມື້ນີ້ມື້ອື່ນຂັບເຂົ້າມາກໍ ໂອ້ ມາແຈ້ງຂ່າວດີແລ້ວໄດ໋. ດີເນາະ ດີໃຈລ່ວງໜ້າກ່ອນ. ສາທຸ. ຄັນວ່າບໍ່ມີຂ່າວດີກໍບໍ່ຮູ້ຊິວ່າຈັ່ງໃດຫັ້ນນະ. ກໍຢາກໃຫ້ເຂົ້າໃຈກັນແນວນີ້. ໂດຍ ໂດຍ. ຈັກໜ້ອຍວ່າ ໂອ້ ເຫັນນ້ອງໂອເພິ່ນຄືໄດ້ຫັ້ນນະ ນ້ອງແຕຄືໄດ້ຫັ້ນນະ. ແມ່ຕູ້ແກ້ວເພິ່ນຄືໄດ້ ບັນຫາຄົນຢູ່ໃກ້ກັນຄືບໍ່ໄດ້ຫັ້ນນະ. ກະປະມານນີ້ແຫຼະພີ່ນ້ອງເອີຍ ຖ້າວ່າເພິ່ນມີວັດທະນາເພິ່ນກະໄດ້ຫັ້ນນະ. ໂດຍ ເບິ່ງຜູ້ຫຼັກຜູ້ໃຫຍ່ເພິ່ນສົງສານກະ ທາງເຮົາກະຍິນດີຊິເປັນສະພານບຸນໃຫ້ ບໍ່ຍາກ ຫາເພິ່ນມາເຈາະນ້ຳບາດານໃຫ້. ເງາະແລ້ວ. ເອົາ ກະຊັ້ນກະປະມານນີ້ເດີເອື້ອຍເດີ. ໂດຍ ເອົາ ສະບາຍດີ. ເອົາ ພີ່ນ້ອງເອີຍ ກະໝໍຫຳນ້ອຍເພິ່ນຢາກກິນເຂົ້າກິນນ້ຳແລ້ວ. ດຽວຈະຍ່າງລອບໆເບິ່ງອີກກ່ອນ. ກະຄືທາງເອື້ອຍລາວວ່າ ຖ້າວ່າສົມມຸດວ່າໄດ້ແທ້ເນາະ ກະລາວວ່າຢາກເຈາະຢູ່ຈຸດໆນີ້ ພີ່ນ້ອງເອີຍ ເຈາະຢູ່ຈຸດນີ້. ສ່ວນວ່າໂຕນີ້ຈະເປັນສວນຢາງເດີພີ່ນ້ອງເອີຍ ສວນຢາງ ເພິ່ນໜ້າຈະສີດຢາໄດ້ເນາະນີ້ເນາະ. ຫຍ້າຈຶ່ງວ່າຍຸບລົງຄັກອີ່ຫຼີນີ້ ໜ້າຊິແມ່ນພີ່ນ້ອງເອີຍ. ຖືວ່າຫຼາຍຮ້ອຍຕົ້ນເຕີບນີ້ ນີ້ແຫຼະ. ຖືວ່າບ້ານນ້ອງໂອກໍຕອນນີ້ຊ່າງເພິ່ນກໍຖືວ່າເກືອບຊິເສັດສິ້ນພາລະກິດແລ້ວແຫຼະ ບ່າວແອນມາກໍທັນເລັກໆນ້ອຍໆເນາະ. ນີ້ແຫຼະເຮືອນຊານລານແປ້ນທາງເອື້ອຍລາວກະ ລາວວ່າເປັນເຮືອນຊື້ຈາກເພິ່ນມາອີກທີໜຶ່ງເນາະ ບໍ່ແມ່ນວ່າເຮືອນເພິ່ນສ້າງເລັວໆນີ້ ເປັນເຮືອນທີ່ມ້າງມາຈາກບ່ອນອື່ນ ແລ້ວກໍເອົາມາຕັ້ງຢູ່ບ່ອນນີ້. ຖືວ່າເປັນເຮືອນ ຄັນເວົ້າງ່າຍໆ ກໍຖ້າວ່າເປັນລົດກໍລົດມືສອງເນາະ ຊື້ຈາກເພິ່ນມາອີກລອບໜຶ່ງເນາະ. ແຕ່ວ່າໄມ້ມັນນີ້ ໂອ້ ຄັກເດ້ ບ່າວແອນເບິ່ງຖືວ່າຄັກຫຼາຍພີ່ນ້ອງ ແບບວ່າແໜ້ນໜາດີນະ ໄມ້ມັນນີ້ ຖ້າທີ່ເບິ່ງນີ້ ຄັກໆໆ ຄືວ່າກະປ່ອງກະແປ້ງແທ້ ບໍ່ໄດ້ຮົ່ວບໍ່ນີ້ນະ? ຮົ່ວຫັ້ນແຫຼະ ຍັງບໍ່ໄດ້ຊື້ສັງມາໃສ່ ມັນຍັງບໍ່ໄດ້ມີເວລາເຮັດນັ້ນແຫຼະ ຜູ້ຊິເຮັດກໍໄດ້ ຜູ້ຊິເຮັດກໍຄາເຮັດວຽກເຮັດງານເນາະ. ໂດຍ ຝົນຕົກມາບໍ່ມີໝ່ອງຢູ່ ຄືເຈົ້າເຫັນຫັ້ນແຫຼະ ພາກັນປຸກເນາະ ແຈນັ້ນແຈນີ້ ເພາະວ່າເພິ່ນກໍຍັງເຂົ້າພາບໍ່ທັນແລ້ວຫັ້ນນະພີ່ນ້ອງ ແຕ່ກໍຢູ່ໄປກ່ອນເນາະ ພໍໄດ້ມີທີ່ຢູ່ທີ່ເຊົາ. ບໍລິເວນລອບໆນີ້ກໍຖືວ່າດິນນີ້ເພິ່ນມີເຈົ້າຂອງແລ້ວເນາະ ມີແຕ່ວ່າດິນໂຕນີ້ແຫຼະບໍ່ທັນມີເຈົ້າຂອງພີ່ນ້ອງເອີຍ ດິນໂຕນີ້ມັນບໍ່ມີເຈົ້າຂອງ ຖືວ່າຍັງວ່າງຫຼາຍຢູ່ເນາະ ຖືວ່າຍັງກວ້າງຫຼາຍພີ່ນ້ອງ ຖ້າວ່າດິນຍັງວ່າງນີ້ຖືວ່າກວ້າງຫຼາຍ ເພາະວ່າບ່າວແອນກໍເຫັນ FC ຄອມເມັນມາຢູ່ວ່າ ໂອ້ ຢາກໄດ້ເດ້ ເພິ່ນວ່າ ດິນຍັງມີຂາຍຢູ່ບໍ່ ບ່າວແອນ ເພິ່ນວ່າຫັ້ນນະ ກໍຍັງມີເດີພີ່ນ້ອງເອີຍ ກໍມີແຕ່ວ່າຂໍແຄ່ວ່າຜູ້ໃດຢາກຊື້ກໍມາຊື້ໄດ້ເນາະ ລາຄາກໍໜັກເຕີບຢູ່ ປະມານ 10 ຄູນ 20 ນີ້ປະມານ 55,000 ເນາະ ຖືວ່າແພງ ແພງພີ່ນ້ອງເອີຍ. ເອົາ ກຳລັງຈາກທີ່ອອກມາເຮືອນເພິ່ນກໍຈະມາອັບເດດລອບໆອີກກ່ອນ ທາງບ້ານນ້ອງໂອເພິ່ນຖືວ່າ ຕອນນີ້ຊ່າງເພິ່ນກໍຖືວ່າພັກຜ່ອນແລ້ວໄດ໋ ເພາະວ່າການງານກໍໃກ້ຈະແລ້ວແລ້ວແຫຼະເນາະ. ບ່າວແອນກໍມື້ອື່ນກໍຈະເຂົ້າມາຢູ່ເນາະ ເປັນຊ່ວງຍາມເຊົ້າໆເນາະພີ່ນ້ອງເນາະ ຈະເຂົ້າມາອັບເດດ ຫຼັງຈາກນັ້ນກໍຈະໄດ້ກັບອອກໄປທາງອື່ນອີກຄືເກົ່ານັ້ນແຫຼະ. ເອົາ ຕອນນີ້ທາງຊ່າງເພິ່ນກໍຖືວ່າເລີກງານແລ້ວພີ່ນ້ອງເອີຍ ເລີກງານແລ້ວ ຢຸດງານແລ້ວ. ນີ້ແຫຼະບັນຍາກາດລອບໆບ້ານຂອງນ້ອງໂອເພິ່ນເນາະ. ນີ້ແຫຼະ ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ຍ່າງລອບໆໃຫ້ FC ເບິ່ງບັນຍາກາດອີກຄືເກົ່າ ເພາະວ່າຫຼັງຈາກທີ່ອອກມາຕັ້ງແຕ່ເຮືອນທາງເອື້ອຍເພິ່ນເນາະ ເພິ່ນຂໍຄວາມຊ່ວຍເຫຼືອຫັ້ນນະ ວ່າຢາກໃຫ້ໄປຖ່າຍແດ່ ຖ່າຍກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເດີ ກໍມີແຕ່ວ່າເບິ່ງກັນໄປພີ່ນ້ອງເອີຍ ເບິ່ງກັນໄປ ຈັ່ງໃດກໍໄດ້. ອັນນີ້ໜ້າຈະເປັນງົວໃນບ້ານເນາະ ງົວໃນບ້ານພີ່ນ້ອງເອີຍ. ນີ້ແຫຼະ ເຮືອນຊານນ້ອງໂອກໍຖືວ່າໃຫຍ່ຫຼາຍ ປັດຈຸບັນນີ້ກໍໄດ້ຄັກຂະໜາດເລີຍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ຄອຍເຂົ້າມາຕິດຕາມຮັບຊົມຄ ຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊ ຄອຍເປັນກຳລັງໃຈໃຫ້ບ່າວແອນຕະຫຼອດມາເນາະ ທີ່ບໍ່ຂ້າມໂຄສະນາຫັ້ນແຫຼະ ທີ່ສຳຄັນກໍໄດ້. ເອົາ ຖືວ່າຊ່າງເພິ່ນກໍເມືອແລ້ວ ບາດນີ້ພັກຜ່ອນແລ້ວ ຊ່າງຢາກເຂົ້າແລ້ວເນາະ. ມາມື້ແລງເພິ່ນໜ້າຈະທາສີເສົາບໍ່ ຫຼືວ່າຈັ່ງໃດ ແລ້ວກໍຈົບນະ. ນີ້ແຫຼະ ເອົາ ຂໍໂຕຈົບຄລິບກ່ອນ ກະຊັ້ນກະໄດ້ ພີ່ນ້ອງເອີຍ.